ໂຄງການ BRT ບໍ່ພຽງປັບປຸງການຂົນສົ່ງ, ແຕ່ຍັງໄດ້ຍົກລະດັບໂຄງລ່າງພື້ນຖານສູ່ລະດັບໃໝ່. ໂຄງການຂົນສົ່ງແບບຍືນຍົງຂອງນະຄອນຫຼວງວຽງຈັນ ທີ່ພວກເຮົາໄດ້ຮັບຮູ້ຂ່າວມາຢ່າງຕໍ່ເນື່ອງນັ້ນ, ປັດຈຸບັນເຖິງຈະເຂົ້າສູ່ໜ້າຝົນແລ້ວ, ແຕ່ບໍລິສັດຮັບເໝົາແມ່ນຍັງເລັ່ງໃສ່ບັນດາໜ້າວຽກບໍ່ຢຸດບໍ່ເຊົາ ເພື່ອໃຫ້ການກໍ່ສ້າງສຳເລັດຕາມແຜນການ ກໍຄືພາຍໃນທ້າຍປີ 2025 ນີ້. ການພັດທະນາໂຄງການການຂົນສົ່ງແບບຍືນຍົງໃນນະຄອນຫຼວງວຽງຈັນ, ລະບົບຂົນສົ່ງລົດເມດ່ວນ BRT ແມ່ນຂັບເຄື່ອນດ້ວຍພະລັງງານໄຟຟ້າ, ມີລະບົບປັບອາກາດທີ່ເຢັນສະບາຍ, ດ້ວຍຄວາມຍາວລົດເມ 12 ແມັດ, ງຽບສະຫງົບ ແລະ ສະອາດ. ພາຍໃນລົດເມໄດ້ຈັດສັນບ່ອນນັ່ງໄວ້ສຳລັບແມ່ຍິງຖືພາ, ຜູ້ສູງອາຍຸ ແລະ ຄົນພິການນຳອີກ. ເຄືອຂ່າຍເສັ້ນທາງແລ່ນລົດເມ BRT ຈະຄວບເຂົ້າກັບລະບົບຂົນສົ່ງລົດເມສີຂຽວຂອງນະຄອນຫຼວງວຽງຈັນໃນປັດຈຸບັນ. ໂຄງການດັ່ງກ່າວນີ້ ເປົ້າໝາຍຫຼັກແມ່ນແນໃສ່ແກ້ໄຂບັນຫາລົດຕິດໃນນະຄອນຫຼວງ, ໂດຍເປັນການເພີ່ມທາງເລືອກແກ່ປະຊາຊົນໃຫ້ຫັນມາໃຊ້ລົດເມສາທາລະນະແທນລົດສ່ວນຕົວໃຫ້ຫຼາຍຂຶ້ນ. ເຊິ່ງການກໍ່ສ້າງເສັ້ນທາງເພື່ອລົດເມດ່ວນ BRT ບໍ່ສະເພາະແຕ່ຊ່ວຍແກ້ໄຂບັນຫາລົດຕິດໃນຕົວເມືອງເທົ່ານັ້ນ, ແຕ່ຍັງໄດ້ຍົກລະດັບເສັ້ນທາງຕະຫຼອດສາຍທາງທີ່ລົດເມແລ່ນຜ່ານ ດ້ວຍການລາດຢາງໜ້າທາງໃໝ່, ວາງທໍ່ລະບາຍນ້ຳທີ່ໃຫຍ່ໄດ້ມາດຕະຖານ, ສາມາດຮອງຮັບມວນນ້ຳໄດ້ຫຼາຍກວ່າຜ່ານມາ ແລະ ຍັງໄດ້ຂະຫຍາຍບ່າທາງໃຫ້ກວ້າງຂຶ້ນອີກລະດັບໜຶ່ງ. ອີງຕາມຂໍ້ມູນລາຍງານຈາກທ່ານ ຄຳແສນ ສີວົງໄຊ ຜູ້ຈັດການໂຄງການກໍ່ສ້າງທາງລົດເມດ່ວນ BRT ນະຄອນຫຼວງວຽງຈັນ ຕໍ່ສື່ມວນຊົນເມື່ອບໍ່ດົນມານີ້ໃຫ້ຮູ້ວ່າ, ການຂະຫຍາຍບ່າທາງຂອງໂຄງການກໍ່ສ້າງທາງລົດເມດ່ວນ BRT ແບ່ງອອກເປັນສາມໄລຍະຄື: ໄລຍະທີ 1 ແຕ່ປະຕູໄຊຫາວົງວຽນ 450 ປີ, ໄລຍະທີ 2 ແຕ່ວົງວຽນ 450 ປີ ຫາໄຟແດງດົງໂດກ. ໃນຈຸດດັ່ງກ່າວ ສາມາດຂະຫຍາຍບ່າທາງສຳເລັດ ແລະ ໂຄງສ້າງ BRT ຖືວ່າມີຈຸດຂຶ້ນລົງຂອງສະຖານີຢູ່ທາງກາງທັງໝົດ 19 ຈຸດ, ກໍ່ສ້າງຮາກຖານສຳເລັດ 15 ຈຸດ, ຍັງເຫຼືອສີ່ຈຸດ. ສ່ວນໂຄງສ້າງດ້ານເທິງໄດ້ຕິດຕັ້ງຢູ່ເຈັດສະຖານີ, ມີໜຶ່ງສະຖານີໄດ້ສຳເລັດການກໍ່ສ້າງ 100%. ສຳລັບການຂະຫຍາຍບ່າທາງແມ່ນ 50 ຊັງຕີແມັດ ຫາ 3 ແມັດ. ຖ້າມີຈຸດທີ່ມີສະຖານີ ກໍເປີດບ່າທາງເກົ່າໃຫ້ກວ້າງອອກ 3 ແມັດ. ຈຸດທີ່ມີເລນຕອນກາງກວ້າງເຂດນັ້ນ ແມ່ນຈະຂະຫຍາຍ 50 ຊັງຕີແມັດ ຫາ 1 ແມັດ. ສຳລັບທາງຍ່າງຍັງມີຄືເກົ່າ ຢ່າງໜ້ອຍ 1 ຫາ 1.5 ແມັດ ແລະ ໄລຍະທີ 3 ແຕ່ບ້ານໂພນພະເນົາ ຫາສາມແຍກຄຳຮຸ່ງ ມະຫາວິທະຍາໄລແຫ່ງຊາດ ປັດຈຸບັນໄດ້ສືບຕໍ່ຈັດຕັ້ງປະຕິບັດ ຄວາມຍາວ 9 ກິໂລແມັດກວ່າ, ຄາດວ່າຈະໃຫ້ສຳເລັດພາຍໃນເດືອນກໍລະກົດປີນີ້ ເພື່ອຮັບປະກັນໃຫ້ການສັນຈອນໄປມາຂອງພາຫະນະຕ່າງໆ ມີຄວາມສະດວກສະບາຍທີ່ສຸດ. ເຖິງວ່າຈະພົບຄວາມຫຍຸ້ງຍາກຫຼາຍສົມຄວນໃນການຈັດຕັ້ງປະຕິບັດຕົວຈິງ, ເປັນຕົ້ນສິ່ງກີດຂວາງຕ່າງໆ ເຊັ່ນ ເສົາໄຟຟ້າ, ລະບົບສາຍໃຍແກ້ວຢູ່ພື້ນດິນ, ລວມເຖິງການສັນຈອນທີ່ໜາແໜ້ນໃນແຕ່ລະວັນ. ທ່ານ ຄຳແສນ ສີວົງໄຊ ຍັງຮຽກຮ້ອງເຖິງສັງຄົມ ກໍຄືຜູ້ຊົມໃຊ້ພາຫະນະໃນນະຄອນຫຼວງວຽງຈັນ ທີ່ສັນຈອນໄປມາຜ່ານບໍລິເວນຈຸດກໍ່ສ້າງ ໃຫ້ອົດທົນຮ່ວມກັນມີສະຕິ ແລະ ເພີ່ມຄວາມລະມັດລະວັງໃນການຂັບຂີ່ຍານພາຫະນະ ເພື່ອຫຼີກລ່ຽງອຸບັດເຫດທີ່ອາດຈະເກີດຂຶ້ນ. ຖ້າໂຄງການກໍ່ສ້າງທາງລົດເມດ່ວນ BRT ໄດ້ຮັບການຈັດຕັ້ງປະຕິບັດສຳເລັດຕາມແຜນການ, ຈະຊ່ວຍຫຼຸດຜ່ອນຄວາມແອອັດຂອງການສັນຈອນຢູ່ນະຄອນຫຼວງວຽງຈັນດີຂຶ້ນກວ່າເກົ່າ. ສະບາຍດີ, ທ່ານກຳລັງຊອກດິນຢູ່ແມ່ນບໍ່? ແນະນຳດິນຈັດສັນແບ່ງຂາຍ ບ້ານນາໄຮ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຢູ່ໃກ້ໆຕະຫຼາດດົງຄຳຊ້າງນີ້. ຍັງມີຫຼາຍຕອນໃຫ້ທ່ານໄດ້ເລືອກ ຫຼື ມາແທກຕາມຄວາມຕ້ອງການເລີຍ. ລາຄາຈັບຕ້ອງໄດ້, ສາມາດຈ່າຍສົດ ຫຼື ຜ່ອນກໍໄດ້. ດິນງາມ, ທຳເລດີ, ເຂດຊຸມຊົນ, ເສັ້ນທາງຫຼັກສ່ວນຫຼາຍເປັນຄອນກຣີດທັງໝົດ. ໄປວິທະຍາໄລດົງຄຳຊ້າງ, ຕະຫຼາດ, ຂົວມິດຕະພາບລາວໄທກໍສະດວກສະບາຍ, ເໝາະແກ່ການປຸກສ້າງທີ່ຢູ່, ຫ້ອງເຊົ່າ, ສາງເກັບສິນຄ້າ ຫຼື ຊື້ໄວ້ເກັງກຳໄລໃນອະນາຄົດຍິ່ງດີ. ໂຄງການພວກເຮົາມີທາງປູຢາງກວ້າງ 6 ແມັດ, ມີນ້ຳປະປາ, ໄຟຟ້າ, ພ້ອມຂອງແຖມດິນຈີ່ຊີມັງ, ເສົາຮົ້ວ. ທີ່ສຳຄັນໄດ້ໃບຕາດິນຂອບທອງ, ຈ່າຍກ່ອນ 30%, ເຂົ້າມາປຸກສ້າງໄດ້ເລີຍ. ສົນໃຈສອບຖາມທີ່ເບີ 020 5992 6995, 020 5504 3399. ບຸນລ້ຽງດິນຈັດສັນແບ່ງຂາຍ.